ແດນລາວຫວຽດນາມ. ມື້ເຊົ້າຈະມີໝອກຄວັນເຕັມເມີດ. ພີ່ນ້ອງເຂົາແກ່ເຕັມລົດເນາະ ຢາງວົງແດງແນວນີ້ໄດ໋. ຫຼາຍໆບໍ່ຜູ້ສາວ? ເອົ້າ ໄດ້ມຸງພຸ້ນນະ. ຕາເບີນນີ້ໝາຍຄວາມວ່າມັນບໍ່ມີບໍ່ ແມ່ນຫຍັງຕາເບີນ? ຊື່ຈັ່ງໃດເຈົ້າ? ສາວໃຈ. ກັບທັກທາຍສະບາຍດີ FC ທຸກຄົນນະ. ວິດີໂອນີ້ເຮົາກໍມາຢູ່ທີ່ໝູ່ບ້ານກະດໍນະ ຈຸດຊຸມຜາບັງເນາະ ຈຸດຊຸມຜາບັງ. ກາຍແຕ່ຈຸດຊຸມຜາບັງໄປກໍຈະເປັນຈຸດຊຸມຈຽງຕູບເນາະ. ໃນຍາມທ່ຽງໆ ແດດເຈີດຈ້າ ລົມແດ່ບາງຄັ້ງຄັບພີ່ນ້ອງເອີຍເນາະ. ມາຕິດຕາມຮັບຊົມພາບບັນຍາກາດ ແລະກໍວິຖີຊາວບ້ານ ແລະກໍສາວໆ ບັນດາສາວໆນະ ທີ່ເຂົາເຈົ້າ ຊ່ວງທ່ຽງໆແບບນີ້ ເຂົາເຈົ້າມາແຕ່ຫາຢູ່ຫາກິນ ມາແຕ່ເຮັດວຽກເຮັດງານໄດ໋. ຊົນນະບົດເຂດນີ້ເນາະ ເປັນຊົນເຜົ່າຕຣີພີ່ນ້ອງ ຫຼືຊົນເຜົ່າບູລູ ຊົນເຜົ່າລະເທິງເນາະ. ບາງຄັ້ງບາງຄາວກໍສຶກສາພາສາໄປນຳກັນນະ. ບາງເທື່ອກໍບໍ່ຮູ້ພາສາເນາະ. ເຂດນີ້ຈະເປັນພູເຂົາອ້ອມຮອບໄດ໋. ບາງຊ່ວງນີ້ເຈົ້າບໍ່ຄ່ອຍເຫັນດວງຕາເວັນ ເຫັນແຕ່ພຽງແຕ່ 12 ໂມງຫາບ່າຍໂມງທີ່ຂ້າພະເຈົ້າກຳລັງຖ່າຍທຳນີ້ເນາະ. ຖ້າວ່າໃນຍາມເຊົ້າໆ ຈະມີໝອກຄວັນ ອາກາດໜາວເຢັນພີ່ນ້ອງ. ເຂດນີ້ນີ້ເປັນພູເຂົາອ້ອມຮອບອ້ອມລ້ອມ ວິວທຳມະຊາດທີ່ສວຍງາມເນາະ. ໄປພີ່ນ້ອງເອີຍ ແລະກະສິ່ງທີ່ປະທັບໃຈນັ້ນກໍຄື ວິຖີຊາວບ້ານ ວິຖີດັ້ງເດີມເນາະ ບໍ່ວ່າຊິເປັນການກຸຍກະພ້າ ເຂົາເອີ້ນວ່າ ພາສາທ້ອງຖິ່ນເຂົາເຈົ້າເອີ້ນວ່າສາງເນາະ ກະພ້າ ຫຼືກະເປົາອອງອີ່ຫຍັງນະ ເຂົາຈະອອງເຄື່ອງ ອອງພື້ນ ອອງລົວມາເນາະ ອອງເຂົ້າມາແຕ່ໄຮ່ອີ່ຫຍັງຕ່າງໆເດ້ພີ່ນ້ອງເນາະ. ໂອ້ ບາງຄົນກໍລ້ຽງງົວ ອາຊີບຫຼັກໆ ລ້ຽງງົວ ຕ້ອງໄດ້ນຳໄປເນາະ. ບາງບ່ອນເຂົາເຮັດນາແຊງເດ້ພີ່ນ້ອງ ພຸ້ນເນາະ ກຳລັງຊິເດີນເຂົ້າໝູ່ບ້ານກະດໍ ຈຸດຊຸມຜາບັງໄດ໋ພີ່ນ້ອງເອີຍ. ເຕັມໄປດ້ວຍພູເຂົາອ້ອມຮອບເຂດນີ້ ແຕ່ວ່າມັນໄດ້ໄຟຟ້າແລ້ວພີ່ນ້ອງເນາະ ເພາະວ່າໄດ້ໄຟຟ້າ ແຕ່ບາງເຮືອນກໍຈະໄດ້ໄປຈຳນວນໜຶ່ງນະ ໄດ້ໄຟຟ້າເນາະ. ເພາະວ່າສ່ວນຫຼາຍເຂດນີ້ເຂົາເຈົ້າຍັງທຸກຍາກຫຼາຍພີ່ນ້ອງ ສ່ວນຫຼາຍເຂົາເຈົ້າເຮັດໄຮ່ເນາະ ເຮັດນາແຊງກໍບໍ່ໄດ້ຫຼາຍ ໄດ້ພີ່ນ້ອງ ເຂົາເຈົ້າເຮັດໄຮ່ ຂຶ້ນໄປເອົາເຄື່ອງປ່າຂອງດົງຈາກທຳມະຊາດ. ສ່ວນຫຼາຍກໍເຮັດຢາງໂບງນຳເນາະ ປູກຢາງໂບງນຳນະ ປູກຢາງໂບງກໍສ່ວນຫຼາຍກໍຈະເປັນໄປຮັບຈ້າງເປັນກຳມະກອນເຂົາເຈົ້າເນາະ ເພາະວ່າເນື້ອທີ່ທຳການກະສິກຳບໍ່ຫຼາຍ. ສະບາຍດີ ມາແຕ່ໃສ? ເປາະຈະແລະ ເມືອແຕ່ເຂົາປະຈຳປີ. ແລ້ວແຫຼະ ຍັງ ຄົນຫຼາຍ ຄົນຫຼາຍໂພດເມີ. ໂອ້ ເຂົາຈຳຜີນະ ເຂດນີ້ເຂົາຖືຜີພີ່ນ້ອງເນາະ. ຊົນນະບົດເຂດນີ້ໄດ໋ ແຕ່ວິວທຳມະຊາດງາມພີ່ນ້ອງ ເຕັມໄປດ້ວຍພູເຂົາອ້ອມຮອບ. ສ່ວນຫຼາຍນີ້ມາເຂດນີ້ຈະນຳແຕ່ສາຍໄຟນີ້ເນາະ ຫຼັກໆເນາະ. ຖາມພີ່ນ້ອງໄປນຳໄດ໋ ຄ່ຳໃສນອນຫັ້ນ ມາໄກໆໄປນີ້ ຂໍແຕ່ໄດ້ເງິນໃສ່ນ້ຳມັນລົດເນາະ ໃນການເດີນທາງກໍມາພີ່ນ້ອງ. ໃນນີ້ໄດ໋ ມັກໃນຊົນນະບົດ ທ້ອງຊົນນະບົດເນາະ ໄປເລື້ອຍໆພີ່ນ້ອງ. ຍອມຮັບວ່າພາບທຳມະຊາດເຂດນີ້ງາມພີ່ນ້ອງ ງາມໄດ໋ພີ່ນ້ອງເອີຍ. ຖ້າໃຜມາເບິ່ງມາຊົມມາທ່ຽວ ບັນຍາກາດເຂດນີ້ ໂອ້ຍ ປະທັບໃຈຫຼາຍນະ. ເດີນທາງກໍດ້ວຍລົດຈັກມໍເຕີໄຊເນາະ ສາຍດຽວ ຜູ້ດຽວຄືເກົ່າ ເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ໄປເລື້ອຍໆ ເລາະໄປເລື້ອຍໆເນາະ ໄດ້ພີ່ນ້ອງເອີຍ. ໄຄແຕ່ອາກາດມັນບໍ່ໜາວປານໃດເນາະ. ເຮັດຢາງໂບງ ຢາງໂບງເອງບໍ່ນີ້ນະ? ໂອ້ ຢາງໂບງເອງ. ພໍໄດ້ມາຕາກແຫ້ງເນາະ ຂາຍໃຫ້ຊາວຫວຽດນາມພຸ້ນແຫຼະເນາະ ພໍ່ຄ້າຫວຽດເນາະ. ໄປແກ່ມາເອງກະໂຊນເອງບໍ່? ເອີ ໂຊນເອງ. ຂາຍດິບບໍ່ ຂາຍແຫ້ງເນາະ? ຂາຍແຫ້ງ. ໂລເທົ່າໃດລະດຽວນີ້? 8000. ໂລ 8000 ກີບພີ່ນ້ອງເນາະ. ພໍໄດ້ແນວເສີມເນາະ ເຂດນີ້ບໍ່ໄດ້ຊູເຮັດນາເນາະ. ເອີ. ມັນຮ້ອນແລ້ວພັດເລີ່ມເຫື່ອແຕກເຫື່ອແຕນແລ້ວບາດນີ້. ຫົວໂອ້ຍ ຫົວ ຢາງໂບງແດງ. ພູຢູ່ພູພຸ້ນບໍ່ ຫຼືວ່າແຖວຫາບເພງເຮົາໃກ້ໆ ນີ້? ແຖວເຮືອນແຖວບ້ານນີ້. ເອີ ໄຄແດ່ເນາະ ພູສູງເນາະ. ລູກສາວບໍ່ຜູ້ນີ້ ຂະຫຍັນຂັນແຂງນີ້ເນາະ. ເອີ ລູກສາວ. ຍັງເຂົ້າໂຮງຮຽນຢູ່ບໍ່? ເຂົ້າ ເຂົາບໍ່ໄດ້ສອນລະ ແຖວນີ້ລູກເອີຍ. ເຂົາເສັງເລີຍຕິ. ເສັງປະເພດໜຶ່ງລະ ພໍດີພັກປະເພດໜຶ່ງເນາະ ພໍໄດ້ຊ່ອຍແມ່. ເອີ ຊ່ອຍແມ່ເຮັດອັນນີ້. ໂອ້ ຂາໝູ ພີ່ນ້ອງ ພີ່ນ້ອງກັນໝົດແລ້ວນີ້ເນາະ. ເອີ ເຮັດຊ່ອຍດຽວນີ້ ໄດ້ເງິນແລ້ວກໍປັນດຽວ. ໄດ້ຫຼັກໂຮ. ເອີ ລັກມາແລ້ວໄປເຮັດຫຼັກໂຮເລີຍ. ໂຕນ້ອຍກໍດັງຟືນ ເຮັດຟືນດັງໄຟເນາະ. ໄດ້ປະໂຫຍດຫຼາຍຢ່າງ. ໄດ້ເພື່ອຊິໃຫຍ່ເນາະ ພໍແຮງ. ຈັກປີຍັງໄດ້ຕັດມາເຮັດນີ້? ໄດ້ລະ 10 ປີລູກເອີຍ. ປະມານ 10 ປີພຸ້ນເນາະ. ໂອ້ ຂະມຸຂະມຸມ ທັງເສມ ທັງກ່ຽວ ທັງຜ່າພ້ອມບາງເທື່ອ. ແລ້ວແຕ່ໂຕມັນສະດວກເນາະ. ໂອ້ ອັນນີ້ແຫຼະ ການຫາຢູ່ຫາກິນ ພີ່ນ້ອງໃນຊົນນະບົດໄດ໋ທ່ານຜູ້ຊົມ ເຂົາເຈົ້າກໍໄດ້ ໃນເວລາວ່າງໆເນາະ ບາງເທື່ອບໍ່ໄດ້ນັ້ນບໍ່ ດຽວນີ້ນະ ບໍ່ໄດ້ຫາແລ້ວບໍ່ ແກ່ນຊ່ວງ ແກ່ນຊ່ວງນະ ຢ່າເລີຍ. ຫວຽດຢ່າຊື້ແລ້ວ. ຂ້ອຍມາປີກ່ອນນະ ແຕ່ຂ້າວບໍ່ທັນໄດ້ຖ່າຍທຳອີ່ຫຍັງນະ ວ່າເຫັນເຂົາເຈົ້າຂຶ້ນໄປຫາແກ່ນຊ່ວງ ມັນມີອ້າຍໜຶ່ງແຫຼະ ຢູ່ທາງເລີນເນາະ ຢູ່ທາງພຸ້ນ ໃກ້ເຮືອນນັ້ນ ແມ່ຄ້ານະນະ ໃກ້ຮ້ານແມ່ຄ້າ ເທົ່າຢູ່ບ້ານໂພນໂມງນະ ລາວອັນ ແຂ້ງລາວເກືອບຂະລຸຍນະ ເຂົານັ້ນໂບບຢູ່ນະ. ໂອ້ ແພ້ເສີຍຜູ້ນ້ອຍໆນີ້ກໍເນາະ ບັກໃຫຍ່ໜຶ່ງໄດ໋ພີ່ນ້ອງ ຍໍຊ່ອຍກັນ. ຂະມຸມ ຕອນນັ້ນໂລເທົ່າລະ 10,000 ກີບນີ້ແຫຼະ. ຜູ້ຍິງໃນຊົນນະບົດນີ້ດຸຂະໜາດພີ່ນ້ອງເອີຍ ເຮັດຊ່ອຍພໍ່ຊ່ອຍແມ່ ຄັນຢູ່ໃນເມືອງນີ້ ບາງຄົນນີ້ບໍ່ຮູ້ຈັກຈັ່ງໃດວຽກນີ້ວ່າເຮັດຈັ່ງໃດເນາະ. ບັນຍາກາດ ໄຄແຕ່ອາກາດມັນແດດແລ້ວມື້ນີ້ ເຂດນີ້ອາກາດໜາວເຢັນສ່ວນຫຼາຍເນາະ ຝົນບໍ່ຜ່ອຍປານໃດ. ບໍ່ທັນໄດ້ກິນເຂົ້າທ່ຽງຊັ້ນບໍ່ນີ້? ກິນແລ້ວ ແລ້ວເຮົາກິນບາງຢ່າງເດ້ ເຮົາກໍໄດ້ ຈ້າກັບພີ່ເລີ ກັບປາ ຈ້າປາ ປາ ຜັກກາດ ຜັກກາດ ກາດແນ່ ແກງປາແນ່. ເຈົ້າ ລາວເທິງກໍຮູ້ ຫວຽດນາມກໍຮູ້ ພາສາລາວກໍຮູ້ ໄທກໍຮູ້. ເອົ້າ ໜ້າມືແຕກ ອ່າງກໍຈະໄດ້ ຈະໄດ້ ອ່າງກໍປະ ຈຸກ ກໍຕາເບິ່ງ ຕາເບິ່ງແຕກ ຕາເບິ່ງແລ້ວເນາະ. ເບິ່ງກ່ອນນະ ເຮົາເບິ່ງແລ້ວໃຫ້ຕາແຕກລະກ່ອນ. ຕາເບິ່ງນີ້ໝາຍຄວາມວ່າມັນບໍ່ມີບໍ່ ແມ່ນຫຍັງຕາເບິ່ງ? ບໍ່ມີນະ. ຄັນຕາດັງລະບໍ່ຮູ້ເນາະ. ໂອ້ ສຶກສາພາສາໄປນຳເດີພີ່ນ້ອງ ມັນບໍ່ເປັນເນາະ. ເພາະວ່າມາກໍຈະຄົວເຈົ້າຂອງ ບໍ່ເປັນຈັກເທື່ອ ຖາມແລ້ວ ແລ້ວກໍຈັກໄປຊິເລີໝົດ ລືມໝົດ. ເຮັດໃຫ້ພີ່ນ້ອງເຂົາແກ່ເຕັມລົດເນາະ ຢາງໂບງແດງແນວນີ້ໄດ໋ ເອີ້ນວ່າຢາງໂບງແດງເນາະ. ເຂົາເຈົ້າມາແຕ່ຫາຢູ່ຫາກິນເດ້. ໄດ້ຫຼາຍບໍ່ຜູ້ສາວ? ເອົ້າ ໄດ້ໝຸງພຸ້ນນະ ໄດ້ຫຼາຍບໍ່ນາງ? ໃສ່ອະດືມາພຸ້ນເນາະ ມາແຕ່ຊອນພຸ້ນ ນີ້ແຫຼະ ມາແຕ່ຊອນປູຊອນປາເນາະ. ບັນຍາກາດໃນຊົນນະບົດ ພໍຈະແລະ ກະມວນອໍ ໄປໃສ? ໄປໄຮ່ບໍ່? ມາທະຢາງໂບງນີ້ບໍ່? ລາວມາທະຢາງໂບງເດ້ພີ່ນ້ອງເອີຍ. ທະຢາງໂບງຊ່ອຍພີ່ນ້ອງເນາະ ຂະບວນອໍ. ຢູ່ຈຸດຊຸມພາບັງຈະມີສຸກສາລາໄດ໋ພີ່ນ້ອງ ສຸກເສີນເນາະ ຕາເພິ່ນຍ້າຍເພິ່ນເຈັບ. ມາແຕ່ຜູ້ສາວ ຂະບວນອໍທັງໝົດພີ່ນ້ອງ. ພໍຈະແລະ ພໍໄຮ່ ໂອ້ ແລ້ວມືຕຶບເລີຍ ຮູ້ຈັກແລ້ວບັດນີ້ເນາະ. ເກັບຫຍັງ? ເກັບມັນ. ມາແຕ່ເກັບມັນ ກົ້ນມັນ. ຢູ່ໃສເຮືອນນະ? ເຮືອນທາງຫ້ວຍເບື້ອງນັ້ນ. ຕອນນີ້ນີ້ຍ່າງມາເຮືອນຕອນນີ້ເນາະ. ມີຜູ້ສາວບໍ່ຢູ່ນີ້ອະ? ມີກະບໍ່ນໍບໍ່? ຜູ້ສາວ ໂສດເລີຍ. ເອົາ ໂສດເລີຍ. ໂອ້ ແມ່ໝ້າຍ ໂອ້ ຫາກະຕາຍ 2 ເດືອນນີ້ ແລ້ວ ມັກແມ່ໝ້າຍເດ້ເຮົາເຈີ ມັນມີປະສົບການເດ້ເນາະ. ນັ້ນນະ ໃຊ່ເຮືອນຊ່າງນະ ເມຍບັກດອຍນະ. ເຮືອນຊ່າງ ເຮືອນຊ່າງອະ. ນີ້ພາຄວຍນີ້ ຫຼັງໃດ? ເຮືອນພີ່ນ້ອງ ເຮືອນພີ່ນ້ອງ. ຢ່າໄປຫາເຮືອນພີ່ນ້ອງ ຂ້ອຍເອີຍ. ຂ້ອຍເປັນພີ່ນ້ອງແລ້ວ. ກິນຈາດ້ວຍແຫຼະ ຈາດ້ວຍແລ້ວບໍ່ຜູ້ສາວ? ກໍບໍ່ເນາະ ຍັງ. ຊິເມືອຕຳເຂົ້າປຸ້ນກິນບໍ່ນະ? ໂອ້ ເອົາເປັນຕາຢາກແທ້ ນຳໄປກິນນຳໄດ້ນີ້. ໂອ້ຍ ອາກາດເລີ່ມຮ້ອນແລ້ວເນາະ. ຊິແລ້ວແລ້ວບໍ່ກົ້ນມັນນະ? ຊິແລ້ວແລ້ວ. ກົ້ນມັນເອງບໍ່? ກົ້ນມັນເອງ. ໂອ້ ຊື່ເລີຍເຈົ້າ ສາວໃຈ. ໂອ້ ເຫັນຜູ້ສາວງາມກໍມ່ວນອໍພີ່ນ້ອງ ສາວຊົນນະບົດ. ເຂດນີ້ສ່ວນຫຼາຍອາກາດໜາວເດ້ ແຕ່ວ່າມື້ນີ້ມັນແດດກໍໄຄໆແດ່. ໂອ້ ເຂົາເຮັດຢາງບົງຫຼາຍເນາະ ບ້ານເຈົ້າເນາະ. ສວນເຈົ້າບໍ່ມີຢາງບົງບໍ່ ເຮືອນເຈົ້າ? ບໍ່ມີ. ກໍເລີຍໄປເຮັດມັນເນາະ. ໄດ້ຜູ້ສາວ ໄດ້ລູກຈັກຄົນລະເຈົ້ານະ? ສອງ ສອງຄົນ. ໂອ້ ເປັນແມ່ໝ້າຍ ຮ້າງແມ່ໝ້າຍບັດນີ້ເນາະ. ໂສດ ໂສດຊ້ຳສອງແລ້ວ ເຫັນສາວໂສດຊ້ຳສອງແລ້ວພີ່ນ້ອງ. ສາວແມ່ຮ້າງລູກສອງ ແມ່ໝ້າຍລູກສອງເນາະ. ກໍເລີຍລ້ຽງລູກຜູ້ດຽວບາດນີ້ເນາະ. ເອົາກະ ລຳບາກອີກຄັ້ງ. ສູ້ໆເດີ ເປັນກຳລັງໃຈໃຫ້ເດີ. ມາເຫັນສາວໃຈພີ່ນ້ອງ ງາມອີ່ຫຼີ. FC ທັງຫຼາຍສົນໃຈເນາະ ທັງພາຍໃນ ແລະ ຕ່າງປະເທດ ຢາກມາທ່ຽວມາຊົມ ມາໄດ້ພີ່ນ້ອງ ທີ່ຊົນນະບົດ ຈຸດຊຸມພະບັງເນາະ. ແຕ່ວ່າເຂດນີ້ອາກາດໜາວເດ້ພີ່ນ້ອງ ຄ່ຳມານີ້ໜາວເລີຍ. ມື້ນີ້ກໍໂຊກດີທີ່ມັນແດດນີ້ ເຫັນອັນເຂົາເຈົ້າມາແຕ່ເຮັດວຽກນະ ກົ້ນມັນ ຍ່າງເມືອບ້ານແລ້ວນີ້. ໂອ້ ຊຸມເຈົ້ານີ້ໄປໃສມາໃສຕ້ອງໄດ້ຍ່າງເນາະ. ແມ່ນ. ມີລົດບໍ່ຢູ່ເຮືອນນະ? ບໍ່ມີ. ບໍ່ມີ. ຫ້ອງນ້ຳເດ້ມີແຫຼະ? ບໍ່ມີ. ຫ້ອງນ້ຳກໍບໍ່ມີ. ແມ່ນ. ໂອ້ ພີ່ນ້ອງ ໄຟຟ້າເດ້ກໍຍັງບໍ່ທັນມີຊະ. ມີ. ຫາກກໍໄດ້ແຕ່ໄຟຟ້າຊື່ໆ. ໂອ້ ໄດ້ໄຕ່ແຕ່ດອກໄຜ່ດຳດອກດຳໄດເລີຍເນາະ ພໍໄດ້ແກ້ໄຂສຸກເສີນເນາະ. ແມ່ນ. ພີ່ນ້ອງເຮັດໄຮ່ ອາຊີບຫຼັກໆຄືສາວໃຈເນາະ. ບໍ່ມີເຮັດສວນຢາງບົງນຳເຂົາ ນາກໍບໍ່ໄດ້ເຮັດບໍ່? ບໍ່ມີ. ເຮັດແຕ່ໄຮ່ຊື່ ໆ. ແມ່ນ. ໄຮ່ເຈົ້າໄປທາງໃດ? ທາງພຸ້ນ. ຕີນຜາພຸ້ນ. ແມ່ນ. ໄກອີ່ຫຼີເນາະ ຍ່າງເນາະ. ແຕ່ລະມື້ຕ້ອງຍ່າງໄປແຕ່ເຊົ້າພຸ້ນບໍ່ມື້ນີ້ນະ? ແມ່ນ. ຕອນແລງໄປບໍ່? ຈັກແຕ່ ຕອນແລງບໍ່ໄດ້ໄປ. ແມ່ນ. ຕອນແລງແລ້ວຈະໄປຫາກິນ ຫຼືໄປຫາພື້ນບໍ່? ຢູ່ເຮືອນ. ຢູ່ເຮືອນພັກຜ່ອນເມື່ອຍເນາະ. ແມ່ນ. ໂອ້ຍ ສູ້ໆເດີສາວໃຈເດີ ເປັນກຳລັງໃຈໃຫ້. ລາວຍ່າງເມືອບ້ານພີ່ນ້ອງເອີຍ ພຸ້ນ ບ້ານລາວຜານັ້ນພຸ້ນເນາະ. ຍາມແລງ ບັນຍາກາດເນາະ ໜ້າແສ້ງເຂົາເຈົ້າເປັນໜ້າຂັ້ນໄດພີ່ນ້ອງ ເຕັມໄປດ້ວຍພູເຂົາອ້ອມຮອບ ວິວທຳມະຊາດທີ່ສວຍງາມໄດ໋ ເຂດນີ້ພີ່ນ້ອງເອີຍ. ໜ້າແສ້ງເຂົາເຈົ້າເປັນໜ້າທີ່ບໍ່ງາມ ນ້ອຍໆ ກ້າເຂົາເຈົ້າເອົາມາດຳ ດຳຖີ່ໆ. ແຕ່ລະປີກະສ່ວນຫຼາຍກະພຽງໄດ້ແຕ່ສີ່ຫ້າສອບ ຫຼື 10 20 ສອບນະ ບໍ່ໄດ້ຫຼາຍໄປເລີຍເນາະ. ເຂດນີ້ທຳມະຊາດພູເຂົາ ສວຍງາມ ແລະກະອຸດົມສົມບູນຢູ່ພີ່ນ້ອງ. ສັດສາວາສິ່ງເນາະ ຫຼາຍ ພໍໄດ້ຢູ່ໄດ້ກິນໄດ້. ຊາວບ້ານເຂດນີ້ຫາຢູ່ຫາກິນແບບທຳມະຊາດ ບາງຄັ້ງກໍຈະພຸ້ນເນາະ ເດີນຂຶ້ນເທິງພູພຸ້ນແຫຼະພີ່ນ້ອງ ໃຫ້ເຂົາເຈົ້າເດີນຂຶ້ນເທິງພູເຂົາ. ບາງບ່ອນກໍປູກໄມ້ວິກນຳໄດ໋ ປູກມັນນຳພີ່ນ້ອງເອີຍ ປູກເຂົ້າຫຼັກໆເນາະ. ຄືການປູກເຂົ້າພີ່ນ້ອງ.